ສູ່ລາຍການທຳກິນຢູ່ທີ່ລາວ ມາພົບກັນເປັນປະຈຳກັບຂ້າພະເຈົ້າ ສີຫາດ ຄຳມະກຸນ. ມື້ນີ້ພາທ່ານຜູ້ຊົມນັ້ນມາທີ່ເມືອງຊອນເໜືອ ຈະພາທ່ານຜູ້ຊົມນັ້ນໄປຮູ້ຈັກກັບອາຊີບການລ້ຽງສັດຂອງພໍ່ແມ່ພີ່ນ້ອງຢູ່ທີ່ບ້ານຊອນເໜືອນີ້ເອງ. ດັ່ງນັ້ນກໍແມ່ນກຸ່ມລ້ຽງສັດໃຫຍ່ເນາະ ບໍ່ວ່າຈະເປັນການລ້ຽງງົວ ແລະກະລ້ຽງໝູ. ເພື່ອເປັນການເສຍເວລາ ຕອນນີ້ບຽວໄດ້ນັດກັບເຈົ້າຂອງ ຫຼືວ່ານັດກັບຫົວໜ້າກຸ່ມເພິ່ນເອົາໄວ້ແລ້ວ. ໄປຫາເພິ່ນພ້ອມກັນເລີຍທ່ານຜູ້ຊົມ. ເຈົ້າ ທ່ານຜູ້ຊົມ ແລະຕອນນີ້ບຽວກໍໄດ້ມາຢູ່ກັບຫົວໜ້າກຸ່ມລ້ຽງສັດເນາະ ຢູ່ທີ່ເມືອງຊອນ ຫຼືວ່າຕົວນີ້ກໍເປັນບ້ານຊອນເໜືອແມ່ນບໍ່ອ້າຍ? ເຈົ້າ ແມ່ນແລ້ວ. ເຈົ້າເນາະ ຕອນນີ້ໃຫ້ອ້າຍແນະນຳຕົວເອງໃຫ້ກັບທ່ານຜູ້ຊົມໄດ້ຮູ້ຈັກກັນກ່ອນເນາະ. ເຊີນເລີຍ ຊື່ວ່າຈັ່ງໃດ? ຂ້າພະເຈົ້າຊື່ທ້າວ ວົງໃຈ ແກ້ວສົມພັນເນາະ ອາຍຸກໍ 40 ປີ. ເຈົ້າ ເຮົາເລີ່ມແບບວ່າສ້າງກຸ່ມ ຫຼືວ່າເປັນກຸ່ມລ້ຽງສັດນີ້ມາໄດ້ຈັກປີລະ? ເຮົາເລີ່ມສ້າງຕັ້ງກຸ່ມລ້ຽງສັດນີ້ ນັບແຕ່ແຜນການເນີນສູງລົງມາສົ່ງເສີມ ຖືວ່າວັນທີ 25 ເດືອນ 4 ເນາະ 2013 ແມ່ນພວກເຮົາໄດ້ເລີ່ມຕົ້ນຈັດຕັ້ງເປັນກຸ່ມ ກໍເລີຍເລີ່ມຕົ້ນລ້ຽງເປັນຕົ້ນມາ. ຖືວ່າປັດຈຸບັນນີ້ກໍໄດ້ເກືອບ 2 ປີເນາະ. ເຈົ້າ. ທີ່ວ່າຕັ້ງກຸ່ມ. ແລ້ວຢູ່ໃນກຸ່ມຂອງພວກເຮົານີ້ມີຈັກຄອບຄົວ? ເພາະວ່າເຫັນຫຼາຍຫຼັງຄາເຮືອນ. ຖືວ່າມີຢູ່ຕົວຈິງປັດຈຸບັນນີ້ຖືວ່າສີ່ຄອບຄົວລະ. ທຳອິດນີ້ມີຫ້າຄອບຄົວ ແຕ່ວ່າຄອບຄົວໜຶ່ງເພິ່ນຍ້າຍລົງລ້ຽງຢູ່ນາຢູ່ລຸ່ມຢູ່ເຕີເກີບ້ານ. ນອກຈາກງົວແລ້ວ ເຮົາຍັງມີລ້ຽງສັດປະເພດອື່ນຕື່ມບໍ່? ເຈົ້າ ນອກຈາກງົວນີ້ ເຮົາຍັງໄດ້ລ້ຽງໝູ ລ້ຽງໝູ ເຈົ້າ. ລວມທັງໝົດ ສຳລັບງົວເຮົານີ້ມີຈັກໂຕທັງໝົດເລີຍ? ທັງໝົດສີ່ຄອບຄົວນີ້ບໍ? ເຈົ້າ. ມີຢູ່ 57 ໂຕ. 57 ໂຕແມ່ນບໍ່? ເຈົ້າ. ແລ້ວໝູເດ? ໝູນີ້ແມ່ນໝ່ອງ 100 ໜຶ່ງນີ້ແຫຼະ. 100 ກວ່າໂຕເນາະ. ເຈົ້າ. ຖືວ່າອັນໂຕນີ້ແມ່ນ ອັນນີ້ຊິມາກິນເສື້ອແລ້ວເດ້ນີ້. ວ້າວ ຫິວທ່ານຜູ້ຊົມຕອນນີ້ ຮູ້ສຶກວ່າວຸ່ນວາຍຂະໜາດເລີຍສຳລັບໂຕນີ້ເນາະ. ເຈົ້າ ມັນຢາກກິນເກືອ ມັນເຄີຍກິນເກືອ ເຮົາເອົາເກືອໃຫ້ກິນ. ເພາະວ່າແບບຢາກອອກກ້ອງນຳຕິບໍ່? ສົງໄສຢາກຈະອອກກ້ອງນຳ. ເຈົ້າ ລະສຳລັບກຸ່ມຂອງພວກເຮົານີ້ ຄືການລ້ຽງຈັ່ງຊີ້ ເຮົາລ້ຽງແບບໃດ? ລ້ຽງແບບທຳມະຊາດເລີຍບໍ່ ຫຼືວ່າເຮົາມີວິທີການລ້ຽງແບບປູກຫຍ້າ ຫຼືວ່າການໃຫ້ອາຫານແບບໃດ? ເຈົ້າ ຖືວ່າຜ່ານມານີ້ ຖືວ່າພວກເຮົາລ້ຽງແມ່ນລ້ຽງແບບທຳມະຊາດ ປ່ອຍມັນກິນຫຍ້າຕາມທຳມະຊາດນີ້ແຫຼະ. ແຕ່ວ່າໃນແຜນຕໍ່ໜ້ານີ້ກໍວ່າຊິຈັດຕັ້ງເປັນກຸ່ມປູກຫຍ້າເພື່ອລ້ຽງມັນຫັ້ນນະ. ຄືປັດຈຸບັນນີ້ເຮົາມີງົວຫຼາຍ 50 ກວ່າໂຕເນາະ ແລະແຕ່ເມື່ອກ່ອນເດ ຄືຕອນເຮົາເລີ່ມຕົ້ນທຳອິດຈັ່ງຊີ້ ເຮົາມີຈັກໂຕ ແລະຈັກສາຍພັນ ແລະໃຜເປັນຄົນນຳສາຍພັນມາໃຫ້ເຮົາ? ເລີ່ມຕົ້ນທຳອິດນີ້ກໍແມ່ນວ່າປີ 2013 ເນາະ. ເຈົ້າ. ເຮົາຖືວ່າໄດ້ຮັບທຶນນະໂຍບາຍກ່ຽວກັບການສົ່ງເສີມການລ້ຽງສັດ ແລະເຮົາເລີຍມາຊື້ງົວນີ້ທຳອິດ ເຈົ້າ ລະມີແຕ່ 10 ໂຕ. 10 ໂຕ ແລ້ວຕອນນັ້ນ ເຈົ້າ ມີຈັກຄອບຄົວ? ຕອນນັ້ນກໍມີສີ່ຄອບຄົວ. ສີ່ຄອບຄົວຄືກັນເນາະ. ເຈົ້າ ແຕ່ວ່າມີ ເຈົ້າ ເຮົາຊື້ໄດ້ພຽງແຕ່ 10 ໂຕມາລ້ຽງ ລະຕໍ່ມາລະກໍເຫັນວ່າລ້ຽງມັນແລເກີດແມ່ແຜ່ພັນຂຶ້ນເນາະ ເຮົາກໍເລີຍ ເຈົ້າ ຊອກຢືມທຶນຢືມຮອນ ບວກເຊີທຶນຂອງຄອບຄົວຊື້ມາຕື່ມ. ເຈົ້າ. ຖືວ່າລ້ຽງມາລ້ຽງມາກໍຖືວ່າມັນມີການຂະຫຍາຍພັນດີຢູ່. ແລ້ວໂຄງການເດ ເຂົາເຈົ້າມາເບິ່ງຊ່ວຍໃນດ້ານໃດ? ໂຄງການນີ້ກໍເປັນຕົ້ນກໍແມ່ນຫ້ອງການກະສິກຳເນາະ. ເຈົ້າ. ກໍໄດ້ມາເບິ່ງເປັນປະຈຳ ເປັນຕົ້ນແມ່ນມາແນະນຳການສັກຢູກສັກຢາ ປ້ອງກັນພະຍາດ. ເຈົ້າ. ຖືວ່າຈະມາເບິ່ງຊ່ວຍໃນດ້ານນັ້ນເນາະ ຄື ດ້ານວິຊາການນັ້ນແຫຼະ. ເຈົ້າ. ແລະໝູເດ ໝູເຮົາເດ ເຮົາກະລ້ຽງຄ້າຍໆຄືກັນບໍ່? ເຈົ້າ ໝູກໍລ້ຽງ ທຳອິດນີ້ເຮົາກໍລ້ຽງແບບທຳມະຊາດນີ້ແຫຼະ ປ່ອຍລະ ຖືວ່າບໍ່ໄດ້ເຮັດຄອກເຮັດຫຍັງ ແຕ່ວ່າມາເມື່ອໂຄງການເຂົ້າມາຊ່ວຍມາແນະນຳ ແລ້ວເຮົາກໍໄດ້ສ້າງຄອກ ສ້າງຄອກບ່ອນເກືອບ່ອນເລີມັນຫັ້ນນະ ແລ້ວກໍມີໄດ້ສັກຢູກສັກຢາ ເປັນຕົ້ນກໍຢາທາດເຫຼັກບໍ ຢາປ້ອງກັນພະຍາດ ເປັນຕົ້ນ ເຮັດໃຫ້ໝູມີການເຕີບໂຕໄວສົມຄວນ. ເຈົ້າ. ແລ້ວກໍຖືວ່າຂະຫຍາຍພັນໄດ້ດີເນາະ. ເຈົ້າ. ຂະຫຍາຍພັນໄດ້ດີ ແລ້ວກໍເຮັດໃຫ້ແບບວ່າມີເພີ່ມຂຶ້ນ ເພີ່ມຂຶ້ນວ່າຊັ້ນເຖາະ. ເຈົ້າ. ຄືວ່າຕອນນີ້ຈະມາສອງໂຕແລ້ວ. ຕອນນີ້ບໍ່ໄດ້ໃຫ້ອາຫານເທື່ອໃດ ຍັງບໍ່ໄດ້ເຖິງເວລາແມ່ນບໍ່? ສົງໄສມັນຫິວເດ້ບໍ? ຢາກກິນເກືອ. ເຈົ້າ. ແລ້ວອັນການລ້ຽງຈັ່ງຊີ້ ເຮົາຈະປ່ອຍອອກຕາມທຳມະຊາດເລີຍບໍ່? ເຮົາໄດ້ຕິດຕາມໄປບໍ່ ຫຼືວ່າເຮົາຈະປ່ອຍແລ້ວຕອນແລງຈຶ່ງໄປແບບປ້ອງເອົາບາດດຽວ ຫຼືວ່າຈັ່ງໃດ? ເຈົ້າ ເຮົາກໍປ່ອຍໄປຕາມທຳມະຊາດນີ້ແຫຼະ ແຕ່ວ່າມີບາງມື້ເຮົາທັນ ເຮົາກໍໄປເລີ່ມມາ. ມາຢູ່ວົງຂອບເຂດນີ້ແຫຼະ ເພື່ອເອົາເກືອເອົາເລີໃຫ້ມັນກິນ. ແຕ່ວ່າມື້ເລີເຮົາຄາວຽກບໍ່ທັນ ເຮົາກໍປະ ມັນກໍຫາກມາ ມີບາງມື້ນີ້ມັນກໍຫາກມາ ມັນຢາກກິນເກືອມັນກໍມາ. ຖືວ່າເຮັດໃຫ້ມັນລຶ້ງເຄີຍເນາະ ກັບເຈົ້າຂອງ ແລ້ວກະແບບວ່າຫຼັງຈາກທີ່ໄປຫາອາຫານກິນແລ້ວ ກໍກັບເຂົ້າມາຄອກເຂົ້າມາແລງວ່າຊັ້ນເນາະ. ເຈົ້າ ເຈົ້າ. ແລະເຮົາມີແຕ່ຈຸດດຽວນີ້ບໍ່ ສຳລັບ ຈຸດດຽວນີ້ແຫຼະ ຈຸດດຽວ. ແລ້ວກໍຢູ່ລວມກັນເບິດເລີຍແມ່ນບໍ່ເນາະ? ເຈົ້າ. ເດີນທາງຂຶ້ນມາທ່ານຜູ້ຊົມ ຈາກຈຸດລຸ່ມເນາະ ຂຶ້ນມາໂຕນີ້ແມ່ນຈະເປັນພູເລີຍແມ່ນບໍ່? ເປັນພູ ເອີ້ນວ່າພູແລ. ພູແລເນາະ. ບ່ອນສະຖານທີ່ນີ້ແມ່ນເອີ້ນວ່າໜອງອົນ ບວກ ມັນບວກໂຕນັ້ນແມ່ນເປັນບວກໜອງອົນ. ຄືວ່າມີໜອງຢູ່ທາງດ້ານຫຼັງຫັ້ນ. ເຈົ້າ. ໂຕນັ້ນຈະໃຊ້ໃນການແບບວ່າໃຫ້ນ້ຳສັດແມ່ນບໍ່? ເຈົ້າ ເຈົ້າ. ເຮົາມີໜອງໂຕດຽວນີ້ບໍ່? ໂຕດຽວນີ້ ແລ້ວກັບເລີຫ້ວຍນ້ຳ ຫ້ວຍນ້ຳນັ້ນກໍເປັນຫ້ວຍກີ. ເຈົ້າ. ຄືວ່າເປັນຢູ່ຍອດຫ້ວຍກີວ່າຊັ້ນຊະ. ໂດຍ. ບ່ອນສະຖານທີ່ນີ້. ເຈົ້າ ທ່ານຜູ້ຊົມ ແລະນີ້ກໍແມ່ນອີກຄອບຄົວໜຶ່ງທີ່ເປັນແບບຢ່າງ ແລະກໍເປັນຢູ່ໃນກຸ່ມເນາະ ຢູ່ໃນກຸ່ມລ້ຽງສັດຂອງເມືອງຊອນນັ້ນເອງ. ແລະຍາໜ້າເຮົາຈຶ່ງມາລົມນຳເພິ່ນກ່ຽວກັບເລື່ອງລາຍໄດ້ ແລະກະກ່ຽວກັບເລື່ອງຂອງການເບິ່ງແຍງ ແລະກະການລ້ຽງຕ່າງໆ ກ່ຽວກັບໝູແລະກະສັດເນາະ ຖືວ່າລ້ຽງທັງໝູແລະກະສັດກັນເລີຍ. ແຕ່ວ່າຕອນນີ້ເຮົາຈະໄປພັກກັນກ່ອນ ແລ້ວຈຶ່ງມາລົມນຳອ້າຍເພິ່ນຕື່ມ. ເຈົ້າ ທ່ານຜູ້ຊົມ ກັບເຂົ້າມາໃນໄລຍະທີສອງທາງລາຍການ ຕອນນີ້ເບວກໍຍັງຢູ່ກັບອ້າຍຍາງຢູ່ ແລະກະເພິ່ນເປັນຫົວໜ້າກຸ່ມລ້ຽງສັດເນາະ ຢູ່ທີ່ເມືອງຊອນເໜືອນັ້ນເອງ. ດຽວຈະມາຖາມກ່ຽວກັບ ຄືໝູຈັ່ງຊີ້ນະ ເຮົາລ້ຽງ ເລີ່ມລ້ຽງມາກັບພ້ອມງົວເລີຍແມ່ນບໍ່? ເຈົ້າ ແມ່ນລະ ລ້ຽງງົວແລ້ວເຮົາກໍເລີຍເອົາໝູນີ້ມາລ້ຽງນຳ. ເຈົ້າ. ແລ້ວສຳລັບສາຍພັນໂຕນີ້ກະແມ່ນໝູລາດບ້ານເຮົານີ້. ເຈົ້າ ໝູລາດກໍແມ່ນໝູພື້ນເມືອງເຮົານີ້ແຫຼະ. ເຈົ້າ. ອ້າວ ເປັນຫຍັງກັນອີກລະ ຕີກັນດຸໆ ທ່ານຜູ້ຊົມ ງົວອັນຄອກອ້າຍຄົນນີ້ເນາະ. ດຽວ ແລ້ວການໃຫ້ອາຫານຈັ່ງຊີ້ເດ ຄືອາຫານທີ່ວ່າເຮົານຳເອົາມາເກືອນີ້ ເຮົາເອົາມາຈາກໃສ? ເຮົາເອົາຂຶ້ນມາຈາກພຸ້ນບໍ່? ເຈົ້າ. ບໍ່ ຫຼືວ່າຈັ່ງໃດ? ສ່ວນຫຼາຍກໍເອົາແຕ່ບ້ານຂຶ້ນມາ ເຊີລົດໄຖແກ່ຂຶ້ນມາ ເປັນຮຳເປັນເດີນະ. ເຈົ້າ. ແລ້ວກໍເອົາມາປະສົມ ແລ້ວກໍເອົາມາເກືອເອງຢູ່ນີ້ເລີຍ. ເຈົ້າ ເຈົ້າ. ຮູ້ສຶກວ່າທາງຂຶ້ນມານີ້ຈະສຸດຍອດ ເອົາລົດໄຖໃສ່ແກ່ຂຶ້ນມາກໍຮອດບໍ່ອ້າຍ? ຮອດ ກໍມາຮອດບ່ອນຫ້ວຍນ້ຳ ບ່ອນເຮົາພັກລົດຈັກຫັ້ນ. ແລ້ວກໍ ແບກຂຶ້ນມາ ເປຂຶ້ນມາຮອດສະໜາມນີ້ ຮອດທ່ຽງນີ້. ແລະສຳລັບກຸ່ມທີ່ວ່າລ້ຽງຢູ່ໃນກຸ່ມຂອງອ້າຍນີ້ເນາະ ຫ້າຄອບຄົວແມ່ນບໍ່? ແລະທຸກຄອບຄົວນີ້ແມ່ນເຮົາລ້ຽງລວມກັນເບິດເລີຍບໍ່ ຫຼືວ່າເຮົາຈະມີຂອງໃຜຂອງມັນ ແລ້ວກໍເອົາມາຕຸ້ມໃສ່ກັນ ຫຼືວ່າຈັ່ງໃດ? ເຈົ້າ ຖືວ່າມີສີ່ຄອບຄົວເຮົານີ້ລ້ຽງ ກໍແມ່ນຖືວ່າລ້ຽງເປັນຂອງເຟີຂອງມັນ ພຽງແຕ່ວ່າໄວ້ຢູ່ຈຸດດຽວ. ເຈົ້າ. ໃນການຄຸ້ມຄອງຢູ່ຈຸດດຽວ ແຕ່ວ່າສັດນີ້ເປັນສັດເຟີສັດມັນ. ເຈົ້າ. ແລ້ວຂອງອ້າຍເດມີຈັກໂຕສຳລັບງົວ? ງົວອ້າຍລະມີ 24 ໂຕ ທັງໂຕນ້ອຍໂຕໃຫຍ່. ແລ້ວໝູ? ໝູນີ້ ຕອນນີ້ຂາຍຊຸມື້ລະ ຊຸນີ້ກໍຍັງ 50 ປາຍ ເທິງເມັດນະ ເທິງໝູເຍີໝູນ້ອຍນະ. ສຳລັບຂອງອ້າຍເອງ? ເຈົ້າ ເຈົ້າ. ອັນນີ້ກໍແມ່ນຂອງອ້າຍບໍ່? ແມ່ນລະ. ໂອ້ ໂຕນີ້ກຳລັງແບບຂຶ້ນເນາະ. ກຳລັງໃຫຍ່. ອັນນີ້ກໍຂາຍຊຸມື້ລະ ອັນນີ້ນະ. ເຈົ້າ. ອັນໂຕນີ້ເຮົາກໍແບບຢູ່ນຳໝູຢູ່ນຳງົວແບບນີ້ເລີຍແມ່ນບໍ່? ເຈົ້າ ເຈົ້າ. ເຮົາກໍນອນຢູ່ນີ້ແລ້ວກໍ ເຈົ້າ. ເບິ່ງແລ້ວກໍກວດໄປນຳ. ເຈົ້າ. ເປັນຈັ່ງໃດຫຼັງຈາກທີ່ວ່າເຮົາໄດ້ມາເຮັດອາຊີບນີ້ ລາຍໄດ້ ຮູ້ສຶກວ່າໝູນີ້ຊະແບບອັນນັ້ນຂະໜາດ ທ່ານຜູ້ຊົມ ດື້ຂະໜາດເລີຍ. ຫຼັງຈາກທີ່ອ້າຍມາເຮັດອາຊີບນີ້ເນາະ ລ້ຽງງົວແລ້ວກໍລ້ຽງໝູນີ້ ເຮົາເປັນຈັ່ງໃດ ຄອບຄົວເຮົາມີການປ່ຽນແປງຂຶ້ນແນວໃດ? ຖືວ່າແຕ່ກີ້ຄອບຄົວເຮົາກໍ ຕ້ອງໄດ້ຖາມອ້າຍຄືນອີກເທື່ອໜຶ່ງແລ້ວເນາະ. ດຽວນີ້ຖາມຄືນອີກເທື່ອໜຶ່ງ ແຕ່ທ່ານຜູ້ຊົມ ການສຳພາດຄັ້ງນີ້ນີ້ຮູ້ສຶກວ່າຈະແບບ ສັດນີ້ມາສ່ວນຮ່ວມຂະໜາດ ບໍ່ວ່າຈະເປັນທັງງົວທັງໝູເນາະ. ດຽວຊິຖາມອ້າຍຄືນອີກເທື່ອໜຶ່ງຊະເນາະ ຫຼັງຈາກທີ່ວ່າເຮົາເຂົ້າມາເຮັດອາຊີບນີ້ເນາະ ລ້ຽງໝູແລ້ວກໍລ້ຽງງົວ ຄອບຄົວເຮົາມີການປ່ຽນແປງໄປເປັນແນວໃດ? ຖືວ່າແຕ່ກີ້ນີ້ຄອບຄົວເຮົາຖືວ່າບໍ່ໄດ້ເຮັດອາຊີບລ້ຽງສັດນີ້ ພຽງແຕ່ເຮັດໄຮ່ເຮັດນາເນາະ ເພາະວ່າກຸມຢູ່ກຸມກິນ ຖືວ່າຍັງຂາດໆເຂີນໆຢູ່. ແຕ່ວ່າເມື່ອເຮົາມາລ້ຽງສັດນີ້ ເຮົາກໍໄດ້ຂາຍງົວແລະຂາຍໝູແລະເນາະ ຖືວ່າກໍເປັນການສ້າງລາຍຮັບໃຫ້ຄອບຄົວ ຖືວ່າເຮັດໃຫ້ຄອບຄົວນີ້ພໍມີຢູ່ມີກິນເນາະ ກໍມີລາຍຮັບເພີ່ມຂຶ້ນວ່າຊັ້ນສາ. ຖືວ່າເຮັດໃຫ້ຄອບຄົວນັ້ນມີຢູ່ມີກິນເນາະ ແລ້ວກະຖືວ່າເປັນການພັດທະນາໃຫ້ປະຊາຊົນຄົນລາວເຮົານັ້ນມີອາຊີບເຮັດງານທຳເລີຍ. ເຈົ້າ ເຈົ້າ ເຈົ້າ. ແລ້ວສຳລັບອະນາຄົດເດ ເຮົາຈະມີການຂະຫຍາຍອອກໄປເລື້ອຍໆບໍ່? ແລະຕະຫຼາດເດ ຄືເຮົາຂາຍຈັ່ງຊີ້ ເປັນງົວເປັນໝູຈັ່ງຊີ້ ມີແມ່ຄ້າເຂົ້າມາຊື້ຢູ່ພີ້ເລີຍບໍ່ ຫຼືວ່າເຮົາເອົາໄປສົ່ງຢູ່ຕະຫຼາດເລີຍ ຫຼືວ່າຈັ່ງໃດ? ເຈົ້າ ຖືວ່າແຜນໃນຕໍ່ໜ້ານີ້ ໃນອະນາຄົດນີ້ ເຮົາກໍສະເພາະງົວ ເຮົາກໍແມ່ນວ່າມີແຜນຈະປູກຫຍ້າເນາະ ຈະລ້ຽງເປັນກຸ່ມ ແຕ່ວ່າຈະໄດ້ແຍກການປູກຫຍ້າ ທົ່ງຫຍ້າແຕ່ລະກຸ່ມ ແຕ່ລະຈຸດ ເພື່ອລ້ຽງງົວ. ສະເພາະໝູກໍຖືວ່າ ກໍຊິລ້ຽງແບບເກົ່ານີ້ແຫຼະ ແຕ່ວ່າກໍຊິເພີ່ມຈຳນວນພໍ່ພັນແມ່ພັນມັນຂຶ້ນຕື່ມ ເພື່ອວ່າໃຫ້ມັນຫຼາຍຂຶ້ນຕື່ມເນາະ ແລະກໍຈະໄດ້ມີການສັກຢູກສັກຢາຕື່ມຕາມວິຊາການທາງຫ້ອງການກະສິກຳແນະນຳຫັ້ນ. ແລະສ່ວນຕະຫຼາດກໍຖືວ່າປັດຈຸບັນກໍບໍ່ທັນມີພໍ່ຄ້າຢູ່ທາງເມືອງນອກຫັ້ນເຂົ້າມາຊື້ຫັ້ນນະ ມີແຕ່ເຮົາຂາຍຢູ່ພາຍໃນບ້ານເຮົາ ເປັນຕົ້ນກໍແມ່ນບ້ານຫ້ວຍເມື່ອຍ ຮັບຊື້ພາຍໃນເທດສະບານເມືອງນີ້ວ່າຊັ້ນຊະ. ພຽງພໍບໍ່? ການຮຽກຮ້ອງ ຫຼືວ່າການແບບວ່າບໍລິໂພກຂອງພໍ່ແມ່ປະຊາຊົນຢູ່ແຖວເຂດເມືອງຊອນ ຖືວ່າໝູເຍີ ຖືວ່າບໍ່ທັນພຽງພໍ ໝູເຍີນະ. ສ່ວນຫຼາຍເຮົາລ້ຽງໝູນ້ອຍຂາຍ ຖືວ່າໝູນ້ອຍນີ້ພໍຢູ່ ໝູນ້ອຍນະ ຢູ່ໃນເຂດເຮົານີ້ນະ. ຂາຍບໍ່ທັນເນາະ ບໍ່ທັນເນາະ. ແລະການປະສົມພັນອີ່ຫຍັງຈັ່ງຊີ້ ແມ່ນເຮົາປະສົມພັນເອງ ຫຼືວ່າປ່ອຍປະສົມພັນຕາມທຳມະຊາດເລີຍ? ປັດຈຸບັນຖືວ່າປ່ອຍໃຫ້ມັນປະສົມພັນຕາມທຳມະຊາດ. ເຈົ້າ ເຈົ້າ. ຖືວ່າອະນາຄົດອາດຈະມີການປ່ຽນແປງເນາະ. ເຈົ້າ ເຈົ້າ. ອາດຈະມີແບບການປະສົມພັນທຽມບໍ່ ຫຼືວ່າການພັດທະນາເຂົ້າມາເພີ່ມຕື່ມເນາະ ທັງການລ້ຽງໝູ ແລະກະການລ້ຽງງົວເນາະ. ເຈົ້າ ເຈົ້າ. ເຈົ້າ ຮອດນີ້ຂອບໃຈອ້າຍຫຼາຍໆ. ເຈົ້າ ທີ່ວ່າໃຫ້ທີມງານຂອງເຮົານັ້ນໄດ້ມາໂອ້ມາລົມ ແລະກະໄດ້ຮູ້ຈັກກັບອີກອາຊີບໜຶ່ງຂອງຄົນລາວໃນການລ້ຽງສັດ ທັງການລ້ຽງງົວ ແລະກະການລ້ຽງໝູ. ແຕ່ວ່າໄລຍະໜ້າ ເຮົາຈະພາທ່ານຜູ້ຊົມນັ້ນໄປໂອ້ລົມກັບທ່ານຮອງເຈົ້າເມືອງ ກ່ຽວກັບການປູກຝັງລ້ຽງສັດຢູ່ທີ່ເມືອງຊອນແຫ່ງນີ້ ເຊິ່ງຈະເປັນແນວໃດ ຕິດຕາມຊົມໄດ້ໃນໄລຍະຕໍ່ໄປ. ແຕ່ວ່າຕອນນີ້ໄປພັກກັນກ່ອນ. ເປັນຈັ່ງໃດກັນແດ່ທ່ານຜູ້ຊົມ ສຳລັບອາທິດນີ້ທີ່ພວກເຮົາໄດ້ນຳສະເໜີກ່ຽວກັບການລ້ຽງສັດເນາະ ແລະກະການປູກຝັງ ແລະທີ່ສຳຄັນ ຮອງເຈົ້າເມືອງນັ້ນເພິ່ນຍັງມາສະຫຼຸບ ແລະກະເຮັດຊີ້ແຈງໃຫ້ພວກເຮົານັ້ນໄດ້ຮູ້ເຖິງການພັດທະນາ ແລະກະການເຄື່ອນໄຫວຕ່າງໆ ກ່ຽວກັບການເຮັດກະສິກຳ ປູກຝັງລ້ຽງສັດຢູ່ທີ່ເມືອງຊອນນີ້ນຳ. ແລະສຳລັບທີ່ນີ້ກ່ອນຈະຈາກກັນໄປ ກໍຕ້ອງຂໍຂອບໃຈກັບສະປອນເຊີທີ່ວ່າໃຈດີໃຈໃຫຍ່ ຢູ່ຄຽງຄູ່ລາຍການຂອງພວກເຮົາດ້ວຍດີຕະຫຼອດມາ, ນັ້ນກໍແມ່ນໂຕໂຍຕ້າລາວທົ່ງຂັນຄຳ, ລົດດີມີຄຸນນະພາບ ຕ້ອງຍີ່ຫໍ້ໂຕໂຍຕ້າ, ເຊິ່ງສຳນັກງານໃຫຍ່ຂອງເພິ່ນນັ້ນກໍຕັ້ງຢູ່ທີ່ຖະໜົນທົ່ງຂັນຄຳ ແລະກໍຕັ້ງຢູ່ທີ່ຖະໜົນສີໂຄດນັ້ນເອງ. ສົນໃຈຂໍ້ມູນຕ່າງໆກ່ຽວກັບໂຕໂຍຕ້າ ພຽງແຕ່ກົດ 1400 ເທົ່ານັ້ນ ກໍຈະຮູ້ຂໍ້ມູນຕ່າງໆກ່ຽວກັບໂຕໂຍຕ້າ. ຂໍຂອບໃຈບໍລິສັດນ້ຳສີອຸໄລພານິດປະເທດລາວຈຳກັດ ສາຂາເມືອງຫາດຊາຍຟອງ, ນ້ຳສີດີມີຄຸນນະພາບ ຕ້ອງນ້ຳສີອຸໄລພານິດປະເທດລາວຈຳກັດເທົ່ານັ້ນ. ຂໍຂອບໃຈບໍລິສັດຊັບພະໂຊກການຄ້າຈຳກັດ ຜູ້ຈັດຈຳໜ່າຍລົດກະບະຍີ່ຫໍ້ລີຟານ. ສຸດທ້າຍນີ້ກໍຕ້ອງຂອບໃຈກັບໂຄງການ NUDP ພັດທະນາເຂດເນີນສູງ ທີ່ໃຫ້ອຸປະຖຳຕ່າງໆ ບໍ່ວ່າຈະເປັນການເດີນທາງ ແລະກໍທີ່ພັກກັບທີມງານທຳກິນຢູ່ທີ່ລາວຂອງເຮົາ. ຮອດນີ້ຂ້າພະເຈົ້າ ສີຫະລາດ ກາມຸງຄຸນ ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປກ່ອນ. ກັບມາພົບກັນໄດ້ໃໝ່ໃນອາທິດໜ້າ. ສຳລັບອາທິດນີ້ ສະບາຍດີ.